ຮອຍຕີນ ແລ້ວກໍຕົກຫັ້ນ ແລ້ວກໍເລາະຄືນຈວບ ຈວບເອົາກັນເນາະ ຈວບແລ້ວກໍເຂົາກໍຊີ້ຢູ່ຫັ້ນແຫຼະ. ໂທ້ ໄປ ຫົວປວກໄດ້ບໍ່ຕຽງເອີຍ. ນີ້ໆໆ ມັນນີ້ ນີ້ໆ ບໍ່ຕຽງ ໃຫ້ປາໄປກ່ອນ. ແມ່ນ ແນວມັນ ນີ້ບໍ່ ບໍ່ຫຍັງ? ແມ່ນ ແມ່ນບໍ່? ແມ່ນ ມັນໜາມນີ້ບໍ່? ແມ່ນ. ອໍ ແຕ່ເພິ່ນຂຸດນີ້ ເພິ່ນບໍ່ໄດ້ຂຸດໄດ້ບໍ່ງານເພິ່ນນະ. ເຮັດໄດ້ເສີຍ ເພິ່ນຮູ້ວ່າມັນຊິໄປທາງໃດ ເພິ່ນຂຸດລັດໂລດ. ບໍ່? ແມ່ນ. ຄືເຮົານີ້ຕ້ອງຂຸດນຳແມ່ນບໍ່? ເຮົານີ້ຂຸດນຳກ່ອນເດ້ ເຮົານີ້ເນາະ. ຕາຍ ຄັນເຮົາຂຸດນະ ຄືຕາຍ. ຄັນເພິ່ນຂຸດ ເຮົາລົກເອົາເບິດເລີຍເດ້. ແມ່ນໆ ແຕ່ເພິ່ນຂຸດມັນບໍ່ໄດ້ຕາຍເດ້ ເພິ່ນຈົ່ງໄວ້ເດ້. ແມ່ນໆ ຄືເວົ້າງ່າຍຄືເພິ່ນຂຸດໃສ່ຫົວມັນແລ້ວກະ ເອົາໄວ້ ອັນນີ້ຮາກມັນ ຕັດເອົາຊິໄດ້ບໍ່ຕູ້ ເງົາມັນຍັງຄືເກົ່າເດ້ ຕັດເອົາໄປກິນຄືເກົ່າເດ້. ສາມາດໄປໄດ້ ແມ່ນ ປົກໄວ້ແລ້ວກະຕໍ່ອີກເດ້. ຊັ້ນບໍ່ເຊີເນາະ. ເອົານີ້ເບິດ ຮຽບຮ້ອຍ ຍັງເບິດ. ໄປ ໄປ ພີ່ນ້ອງ ກັບມາຢູ່ອີກເຈົ້າ ແລ້ວກໍເບິ່ງນີ້ເນາະ ປະມານນັ້ນບໍ່? ກໍຊິວົນວຽນນະ ວ່າແລ້ວກໍ 10 ກວ່າປັນ. ເອົາ ພີ່ນ້ອງເນາະ ຄລິບນີ້ກໍຊິເຂົ້າໄປສາທິດໃຫ້ພີ່ນ້ອງໄດ້ເບິ່ງ ຫຼືວ່າພາບຈຳລອງເນາະ ໃນການເປັນຢູ່ທີ່ເພິ່ນເຄີຍຢູ່ແຕ່ກ່ອນພຸ້ນລະ ຢູ່ໃນປ່າໃນດົງເນາະ ວ່າການເປັນຢູ່ເພິ່ນເປັນແບບໃດ. ອັນນີ້ເອົາຄ່າວໆກ່ອນ ແຕ່ວ່າຂໍ້ມູນເບື້ອງລຶກເພິ່ນດີໆ ແຕ່ເຮົາກໍບໍ່ສາມາດເຂົ້າໄປຮອດຈອດເຖິງໄດ້ເນາະ ເພາະວ່າເຮົາບໍ່ເຄີຍໄດ້ເຂົ້າໄປເຫັນຈັກເທື່ອພີ່ນ້ອງ. ລອງເດີ ແມ່ນວ່າໄຂມັນຫຸ້ມຕັບນະ. ຮະ? ໄອ້ນີ້ ແມ່ນແທ້. ອໍ ແມ່ນບໍ່ ໄອ້ນີ້ ບໍ່ເຊື່ອບໍ່ ໄຂມັນຫຸ້ມຕັບນີ້ກິນໂລດ ຄົມໆນີ້ນະ. ເອົາດີໆ ຊິໄວບໍ່ເຖິກ. ມັນຊິບໍ່ໜ້າແລງຫຸ່ນໆ ຄືໄກ່ຕີນີ້ບໍ່ເຮີ້ຍ. ເອົ້າ ເພິ່ນກິນໄດ້ ເພິ່ນກິນໄດ້ເດ້ນີ້ນະ. ຄ້ຽວກິນ ຄ້ຽວກິນໂລດນະ. ສັ່ງໃຫ້ສະແຕວນະ. ລອງເບິ່ງ. ເອົາ ກາບທັກທາຍສຳບາຍດີພີ່ນ້ອງເບິດທຸກທ່ານເດີ ພີ່ນ້ອງເດີ. ຍຸງຫຼາຍແທ້ໆບາດນີ້. ເທ່ບໍ່ ບໍ່ຕຽງ? ບໍ່ ໃບມັນບໍ່ປານໃດ ຕ້ອງເອົາເຄືອມັນໂລດ. ໄປກິນໄດ້ບໍ່ເຮີ້ຍບໍ່? ໄດ້. ເອົາ ຊິເປັນ ບໍ່ ມັນແມ່ນບໍ່ ເຄືອກັບຫໍ່ນະ? ແມ່ນບໍ່ເຖິກ? ແມ່ນ. ມັນຄ້າຍໆກັນຢູ່ໃດແບບໜຶ່ງນະ. ບໍ່ ຕ້ອງພິສູດວ່າມັນຂົມບໍ່. ລາວຊິຕົວະເຈົ້າ ໄດ້ເຫັນ ກໍເຫັນໃນຄລິບເດ້. ເອົ້າ ເຫັນບໍ່ ເພິ່ນເຫັນຄລິບນະ ທີ່ວ່າລາວກິນແລ້ວບໍ່ຂົມ ບໍ່ຂົມ ມາກິນນຳຫຼັງກ່ອນ. ກັດເບິ່ງກ່ອນນະ. ເອົາແໜ້ນໆໂລດນະ. ແມ່ນບໍ່ ມັນອີກ ມັນຫ່ຽວ ເຈົ້າກໍເອົາຕົວຫ່ຽວໃຫ້ຂ້ອຍ. ນີ້ຕົວມັນບໍ່ຫ່ຽວກໍມີນີ້. ມັນມີອີກແບບນະ ຄ້າຍໆກັນນະ. ບໍ່ນະ ຄືກັບຫໍ່ນີ້ແຫຼະ. ອັນນີ້ແຫຼະ. ເອົາລອງເບິ່ງຊັ້ນ. ລາວຊິຕົວະຊຸມເຈົ້າກິນໄດ້ນະ. ບໍ່ ຂ້ອຍບໍ່ໝັ້ນໃຈດຽວນີ້ນະ. ບໍ່ ອີ່ຫຼີ ແມ່ນ ຂ້ອຍໝັ້ນໃຈຈັກແມ່ນບໍ່ແມ່ນເດ້. ຂອງແທ້ ຂອງແທ້. ແມ່ນບໍ່ ບໍ່ຍາວ? ແມ່ນ. ລອງເບິ່ງ. ແມ່ນອີ່ຫຼີ ຮ້ອຍເລີຍ. ເຄືອນີ້. ໂອ້ ໄວນຳເຈົ້າລະບໍ່ເກັ່ງນີ້. ໂອ້ຍ ຍອມແລ້ວຕົວນີ້ ຍອມ ຍອມ. ຂົມແບບຂົມແປຕາຍເດ້ນະ. ມັນຕ້ອງມີວິທີອື່ນກວ່ານີ້ນະ ເຫັນວ່າກໍໄດ້. ເອົາ ອັນນີ້ເຂົ້າໄປເບິ່ງດ້ານໃນເນາະ. ນີ້ ດຽວ ພໍແລ້ວນີ້. ອໍ ຮະ ນີ້ ບໍ່ໄດ້ເຫັນຫຍັງນະ. ອໍ ແບບຊີ້ບໍ່ເຮີ້ຍ. ອັນນີ້ເພິ່ນເຮັດໃຫ້ເບິ່ງເນາະ. ຕ້ອງກ່ຽວນີ້ນະ. ໄປໂລດ. ໂອ້ ມັນຕົວນີ້ ມັນຕອດເດ້ນີ້. ມັນນັ້ນເລີຍ ປັດໄດ້ຢູ່ນີ້. ໂອ້ ສາມມື້ບໍ່ໄດ້ຫາຍເດ້. ອໍ ໂຕ ພໍແຮງເນາະເຮີ້ຍເນາະ. ໂອ້ ຂີ້ຕົມ. ນີ້ເພິ່ນຊິຢູ່ກັນແບບຊີ້ ເຄື່ອນຍ້າຍໄປຕະຫຼອດເດ້. ບໍ່ໄດ້ເຄື່ອນຍ້າຍອັນນີ້ ນະ. ບໍ່ ເພິ່ນຢູ່ໃນພຸ້ນແຫຼະ. ອັນນີ້ເພິ່ນເຮັດໃຫ້ເບິ່ງຊື່ໆ. ພັກແບບໜຶ່ງໄດ໋ ຊິບອກໃຫ້. ບັນຍາກາດດີເນາະ. ແມ່ນ ຊ່ວງໜ້າຝົນນີ້ລະ. ອັນນີ້ຄືເດ້ ໄປນັ່ງຖາມ ແລ້ວກໍໄປເບິ່ງການທີ່ເພິ່ນຢູ່ເລີຍເດ້ພີ່ນ້ອງເອີຍ. ແມ່ນ. ນີ້ໃຫ້ເພິ່ນຢູ່ ໃບຕອງເດືອງກໍຍ້າຍໄປອີກ. ກະຕັອບນີ້ຕ້ອງມີໄຟພີ່ນ້ອງເອີຍເນາະ ຕ້ອງມີໄຟ. ເພິ່ນອອກລູກອອກເຕົ້າ ອອກທຳມະຊາດເລີຍເນາະ. ອອກຢູ່ໃບຕອງນີ້ແຫຼະ. ໂອ້ ຈະໄປອອກລູກບານໃສ ເນາະ. ຟັງນຶກວ່າຢູ່ປ່າຢູ່ເຂົາເຮີ້ຍ. ฉันผิดอะไรอยู่ ฉันผิดอะไรเนี่ย ມື່ນໆ ພີ່ນ້ອງ ແມ່ນ ນີ້ແລ້ວຂ້ອຍເກືອບຫຼົບ ຕອນເອົາເຂົ້າໄປໃຫ້ອັນບ່າວນ້ອຍນະ ຜົວ ພຸ້ນກະຕ໊ອບໂຕເທິງພຸ້ນ ຜົວເກົ່າສາວລີນະ ແມ່ນ ລາວຢູ່ຜູ້ດຽວເນາະ ຖືກຈຸໄຟຄົນກຸ່ມເລີຍພີ່ນ້ອງ ເນາະ ຄືຈຳລອງເນາະ ຈຳລອງເຫດການຈິງ ບ້ານເພິ່ນ ເປັນທີ່ວ່າຄືເຮືອນເພິ່ນ ແບບຊິ ເຮືອນເພິ່ນນີ້ແຄ່ນີ້ ງ່າຍສຸດ ຢູ່ກັນແບບງ່າຍ ໆ ໂດຍ ຊົນເຜົ່າຕອງເຫຼືອງ ນີ້ບ້ານສາວລີເດ້ນີ້ ບ້ານສາວລີ ບ້ານຫຼັງນີ້ບໍ່? ເອົາໃບຕອງມາມຸງແລ້ວມັນເຫຼືອງ ແລ້ວກໍຍ້າຍ ຍ້າຍໄປໃໝ່ ມຸງໃໝ່ ຄວາມຄິດອັນນັ້ນ ຄວາມເຊື່ອຂອງເພິ່ນວ່າ ຖ້າເຜື່ອໃບຕອງນີ້ເຫຼືອງໃນອາຫານກິນໃນແຖວໃກ້ນີ້ມັນກໍເບິດ ໂອ້ ແລ້ວກໍຍ້າຍໝ່ອງໃໝ່ອີກ ເອົາ ປະມານນັ້ນນະ ຫາໝ່ອງໃໝ່ໄປອີກ ແມ່ນ ແມ່ນບໍ່ນະ? ນີ້ ຈຸໄຟເດ້ ອັນນີ້ສາທິດໃຫ້ເບິ່ງເດີພີ່ນ້ອງເດີ ເອົາຄ່າວໆ ໄວ້ຊັ້ນຊະ ຖ້າວ່າເບິ່ງເດິກເພິ່ນກໍໜັກກວ່ານີ້ຢູ່ ເພາະວ່າມັນບໍ່ມີຄວາມເປັນຈິງນະ ແມ່ນ ຄວາມເປັນຈິງຊິບໍ່ມີເໝາະ ບໍ່ມີອີກ ສະບາຍດີເດີ ໂດຍ ສະບາຍດີ ສະບາຍດີ ຖາມແດ່ ນີ້ແມ່ນຢູ່ບໍ່ເຄືອກະຮໍ່? ແນວ ຮະ? ເຄືອຫຍັງອ້າຍເອກອັນນັ້ນ? ເປັນເຄືອອັນນັ້ນ ເປັນເຄືອຂົມ ເຄືອຂົມ ກິນໄດ້ບໍ່? ບໍ່ກິນບໍ່ໄດ້ ເອົ້າ ບໍ່ບຸນໃຫ້ຂ້ອຍກິນ ເອົ້າ ເພິ່ນກິນໄດ້ ກິນໄດ້ບໍ່? ກິນເປັນຢາ ອັນເປັນຕົ້ມຫານະ ມັນຂົມ ຂົມແຮງຕາຍ ຂົມແຮງຕາຍເລີຍ ຕາຍຄັກເຈົ້າ ຂ້ອຍບໍ່ຕາຍບໍ່ ຂ້ອຍກິນນີ້ ກິນນີ້ ແຕ່ວ່າ ຕະຫຼົກໄດ້ເນາະ ຈັງຫວະ ແມ່ນຄວາມແລ້ວແຫຼະ ເລື່ອງເລີຍ ອັນນີ້ນີ້ ຊີວິດ ເອົາ ໜີບໄມແດ່ເນາະ ໃສ່ລາວໂລດນີ້ ສຽງລາວຈັ່ງໄດ້ຊັດແຈວ ເນາະ ໂອ້ ໄມກະ ໂອ້ ໄມນ້ອຍ ເນາະ ເນາະ ເອົາຄົນລະຂ້າງຊະບາດນີ້ ບໍ່ ຫົວງອກຢູ່ຂອງເຈົ້າ ໂອເຄ ອັນ ຂໍອະນຸຍາດເດີ ເຈົ້າຊື່ວ່າຈັ່ງໃດເກາະ? ຊື່ອັນຫັ້ນນະ ຫຶ? ຊື່ຫຍັງບອກອ້າຍ ຫັ້ນນະ ຊື່ເຈົ້ານະ ເຈົ້າຊື່ຫຍັງບອກດູ ຊື່ເອກ ຊື່ເອກເນາະ ອໍ ພໍດີເຮົາທັງ ອັນ ເຮົາຢາກມາຖ່າຍທອດໃຫ້ພີ່ໃຫ້ນ້ອງເບິ່ງນະ ວ່າວິຖີຊີວິດອີ່ຫຼີທີ່ເຈົ້າຢູ່ນະ ເຈົ້າຢູ່ຈັ່ງໃດ ກິນແບບໃດ ໂອ້ ແລ້ວກໍນອນຈັ່ງໃດ ນອນຢູ່ນີ້ນະ ນອນທີ່ອີນົກຫັ້ນກັບອີແມ່ອີ ບໍ່ເຂົ້າໃຈ ອັນນີ້ເຮົາເຂົ້າໃຈແລ້ວ ເອົາແບບນີ້ ເອົາແບບຢາກຖ່າຍໃຫ້ພີ່ນ້ອງ FC ເພິ່ນເຫັນຕອນແບບເຈົ້າຢູ່ໃນປ່າພຸ້ນ ເຈົ້າເຮັດຈັ່ງໃດນະ ຍັງບໍ່ທັນ ເຈົ້ານອນແບບນີ້ແລ້ວຫວາ ເຈົ້ານອນຈັ່ງຊີ້ບໍ່ ໃບຕອງນີ້ບໍ່? ນີ້ແມ່ນຕອງນະ ແມ່ຕອງຫັ້ນແລ້ວກະ ບາດນີ້ອັນແຫ້ງກະຍ້າຍຄົນອື່ນເນາະ ປະມານຈັກມື້? ສາມມື້ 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 ແລ້ວກະແຫ້ງຫັ້ນເນາະ ແລ້ວແຫ້ງວ່າຍ້າຍໄປ ຍ້າຍໄປອີກ ແລ້ວໄປຢູ່ໃໝ່ໆນະເນາະ ບໍ່ຍ້າຍໄດ້ບໍ່? ເປັນຫຍັງຕ້ອງຍ້າຍ? ໂອ້ ມັນແຫ້ງແດ່ເນາະ ມັນເຫຼືອງນະ ມັນເຫຼືອງນະ ມັນເຫຼືອງແລ້ວເຮົາຕັດມາໃສ່ໃໝ່ບໍ່ໄດ້ບໍ່? ໄດ້ ໄດ້ຢູ່ ແລ້ວເປັນຫຍັງຄືຕ້ອງຍ້າຍໄປ? ມັນນີ້ ບ້ານຝົນຕົກແຮງ ບໍ່ຕ້ອງຍ້າຍເນາະ ບັດນັ້ນຝົນຕົກແຮງບໍ່ໄປ ແລ້ວເອົາຫັ້ນແລ້ວກະມຸງເລີຍເນາະ ມຸງເລີຍກະເອົາພື້ນເນາະ ບໍ່ພື້ນມານັ່ງ ວັນຫາ ແລ້ວມາອັນແດດແຮງໄປເນາະ ເອົາໄປ ໄປບໍ່ຍາກນະ ມັນເຮັດເດີ ເອົາຍ້າຍໄປນີ້ກໍຕັດໃບນີ້ໄມ້ມາໃສ່ຊື່ໆເນາະ ຕັດໄມ້ກັບອັນມຸງຕອງກ້ວຍຫັ້ນ ແລ້ວກໍສະບາຍນັ້ນນະ ຫາກຢູ່ສະບາຍ ຫາກມີຍຸງເດ້ ຍຸງຫຼາຍ ຍຸງຫຼາຍ ຍຸງບໍ່ຂົບບໍ່? ໂອ້ ຂົບແທ້ໆວ່າ ຂົບແທ້ວ່າ ບໍ່ເປັນໄຂ້ບໍ່? ເປັນໄຂ້ເປັນໜາວເນາະ ໂດຍ ແມ່ນອັນເປັນໂຊເນາະ ໂດຍ ເປັນນອນເນາະ ມັນເຮັດໄຂ້ເນາະ ເຮັດເອງ ໂຊເອງນະ ໂຊໄປແລ້ວກໍຍັງດີ ໂຊຢູ່ຊື່ໆ ແລ້ວກໍດີເອງ ແລ້ວກໍດີເອງ ອັນນັ້ນ ຖາມແດ່ ເຈົ້ານອນຢູ່ໃນປ່າພຸ້ນນີ້ ບໍ່ມີງູບໍ່? ບໍ່ເຫັນງູບໍ່? ອໍ ຫາກມີງູ ງູຫຍັງ? ມີງູ ກັບອັນເປັນຕຸງເຂັດເນາະ ເປັນຕຸງເຂັດແດງໆ ເປັນແດງໆຫັ້ນ. ມັນເຄີຍຂົບເຈົ້າຢູ່ບໍ່? ໂອ້ ຂົບມັນປອງນະ. ເຈັບບໍ່? ເຈັບແທ້ ເຈັບຄືອັນຕົວງູເນາະ ງູຕອດ. ເຈັບຄືຕົວງູ. ເປັນຈັ່ງໃດ. ງູນີ້ງູໃຫຍ່ຊ່ຳໃດເຈົ້າເຫັນ? ໂອ້ຍ ນັ້ນມັນງູຊິງ ມັນຍັກໃຫຍ່ນະ. ງູອັນ ງູຊ່ຳດີເຕີບັກໃຫຍ່ນີ້ຍາວ. ບໍ່ ເຈົ້າເຮັດແນວໃດບາດນີ້? ຢ້ານ. ຢ້ານ. ມັນຢ້ານຫັ້ນ ແລ້ວກະມັນແວບໄປພຸ້ນເລີຍ ແວບໄປເລື້ອຍໆເລີຍ. ງູກໍແວບໄປ ມັນງູຫຼື ບໍ່ ລອຍເລີຍ ມັນລອຍໄປ ເລີຍນະ. ມັນງູນີ້ນິນຈາຄືຫາຍແວບໄປແທ້. ໂອ້ ໄປກໍບໍ່ເລີຍ. ອັນນີ້ກະພີ່ນ້ອງເພິ່ນ ເນາະ ຕົ້ມໝີ່ກັບອັນນັ້ນນີ້ວ່າ. ໃຊ່ ທ່ານໄດ້ເຫັນໃຊ່ເມື່ອກີ້ນີ້ ອັນ ອັນບໍ່ທັນລະຂ້ອຍກໍ ເນາະ ເບິ່ງ ທ່ານໄດ້ເບິ່ງແຄ່ໝໍ້ແລ້ວ ເອົາໝໍ້ຂ້າງດ້ວຍຫັ້ນ. ສຸກ ສຸກແຫຼະ. ໂອເຄ ໂອເຄ. ໂອ້ ໄວແທ້ນີ້ ຫິວເຂົ້າອີກນີ້ ເນາະ. ຢູ່ປ່າເພິ່ນກໍມີຄູ່ກິລາຜົວເມຍກັບເພິ່ນກັນບໍ່? ຢ່າຖາມຕົວະ ໂຕນັ້ນນະ ບໍ່ມີດອກເນາະ. ແຕ່ກ່ອນກົວ ລາວຕອບກ່ອນກົວ. ອັນນີ້ ໂອ້ ໃຈເຢັນ ໃຈເຢັນ ແປັບໜຶ່ງ ແປັບໜຶ່ງ. ເອົາ ຕໍ່ກັນເນາະ ດຽວ ອັນນີ້ ມັນຊິຂາດຕອນ ກໍຢູ່ປ່ານຳກັນເນາະ. ເພິ່ນກໍຢູ່ປ່າກັນບໍ່? ຜູ້ນັ້ນເປັນອ້າຍ ອ້າຍນ້ອງ. ອໍ ອ້າຍກັບນ້ອງ. ເປັນອ້າຍຂອງສາວລີ. ອ້າຍສາວລີ. ແມ່ນ. ອ້າຍສາວລີຄົນດັງ. ບັດນີ້ ອັນນ່າ ການກິນ ອາຫານການກິນ ຈະກິນຫຍັງ? ອໍ ບໍ່ ນັ້ນຕອນນັ້ນກິນເຕົາ ກິນໄປຫັ້ນແຫຼະ. ຮະ? ກິນເຕົາກັບອັນ ກິນເຕົາ ກິນເຕົາ ສານບ້ານເຮົານະ. ກິນເຕົາ ກິນບຸນ ກິນໄມ້ໄລ່ ໄມ້ບົງເນາະ. ນັ້ນ ໄມ້ໄລ່ໄມ້ບົງ. ກິນໄປ. ເອົາມາກິນແບບໃດເນາະ ໄມ້ໄລ່ໄມ້ບົງ? ວ່າມີເຂົ້າມີຫຍັງເນາະ ວ່າ ເອົາ ບໍ່ ໜໍ່ໄມ້ນີ້ເອົາມາກິນແບບໃດ? ເອົາມາຕົ້ມບໍ່ເດີ? ຕົ້ມນະ. ຕົ້ມໃສ່ໃສ? ຕົ້ມເອົາເກືອໃສ່ ກໍເອົາແຕງມາໃສ່ ອັນນ່າ ຕິກປາຄອມເອົາໃສ່ຫັ້ນ ແລ້ວກໍພົດມາ ແລ້ວກໍ ແມ່ນຢູ່ ດຽວໆ ອັນ ແມ່ນຢູ່ ເອົາເກືອເອົາຫຍັງໃສ່ນະ ອັນ ຕົ້ມໃສ່ໃສ? ຕົ້ມໃສ່ໃສ? ມີໝໍ້ບໍ່? ເນີຍ ມີໝໍ້ແຫຼະ ໝໍ້. ໝໍ້ເອົາມາແຕ່ໃສ? ອີແກ້ວເຮີຍຢູ່ນັ້ນ. ບໍ່ແມ່ນ ແຕ່ກ່ອນໜ້ານີ້ນະ ກ່ອນໜ້າ ກ່ອນຕະກີ້ພຸ້ນນະ. ຕະກີ້ນີ້ບໍ່ມີໝໍ້ນະ. ບໍ່ມີຫຍັງເລີຍນະ ເຈົ້າກິນຫຍັງ? ນະ ກິນອັນໃສ່ກະບັງຫັ້ນ. ໃສ່ກະບັງ. ໂອ້ ໃສ່ກະບັງ ຫັ້ນ ກະບັງໄມ້ໄຜ່ຮະ. ຊອຍໆ ຢາກຮູ້ແບບນັ້ນແຫຼະ. ຊອຍໆ ແລ້ວກໍໃສ່ແງດໆໆ ແລ້ວກໍເອົາຕັກນ້ຳໃສ່ເນາະ. ໄຟຈຸນີ້ເຈົ້າເອົາມາແຕ່ໃສ? ໃສ່ຈູດຫັ້ນ ແລ້ວກໍລາມເອົາ. ເອົາຫຍັງຈຸດ? ຈຸນີ້ ຈຸຫັ້ນ. ໂດຍ ແລ້ວກໍ ເອົາກັບໄຟມາແຕ່ໃສ? ເອົາ ເອົາໄຟຫັ້ນນະໃສ່ໃນຖົງ. ບໍ່ ອັນ ໃສ່ຖົງຢູ່ ກ່ອນເຈົ້າຊິໃສ່ຖົງ ເຈົ້າເອົາມາແຕ່ໃສ? ແນວຈຸໄຟແບບ ແນວຈຸໄຟນີ້ ໃຊ່ ເອົາມາດູກັບໄຟ. ສົມມຸດວ່າບໍ່ມີໂຕນີ້ຫັ້ນນະ ເອົາມາດູໂຕນັ້ນ. ເອົາກັບໄຟມານີ້ໆ ຫຼືວ່າຊິໃຊ້ໄມ້ບຸນເອົາຄືນັ້ນບໍ່? ນີ້ ໂຕນີ້ບໍ່? ແມ່ນ. ຖ້າບໍ່ມີອັນນີ້ນະ ເຈົ້າເອົາຈຸໄຟແບບໃດ? ອັນຕະກີ້ແຮ ຕະກີ້ນະ ບໍ່ມີນີ້. ຕະກີ້ທີ່ນີ້ນີ້ບໍ່ມີ. ແລ້ວເຮັດແນວໃດ? ຈຸໄຟແນວໃດ? ມີອັນ ກະມີຮັກໄຟ ແມ່ນອັນຕັກເຫຼັກເນາະ. ອໍ ມີຕັກເຫຼັກເນາະ. ແລ້ວເອົາມາແຕ່ໃສນະ? ເອົາມາຊື້ເອົາບໍ່ ຫຼືວ່າເອົາມາແຕ່ໃສ? ຢາກຮູ້ນະ ເພາະວ່າເຈົ້າຢູ່ໃນປ່າເດ້ ອັນນີ້ມັນຂອງໃນເມືອງ ແມ່ນບໍ່? ແຕ່ກ່ອນ ກໍບໍ່ມີພາບ ກໍບໍ່ມີທຽມ. ໂດຍ ບໍ່ມີອັນນັ້ນ ບໍ່ມີໝໍ້ ບໍ່ມີໝໍ້ໜຶ້ງ ໝໍ້ແກງ ໝໍ້ຊ່ວຍ ໝໍ້ຈານ ບໍ່ມີແຫຼະ. ໂດຍ ມາ ຍັບມານັ່ງພີ້ ນັບມານັ່ງພີ້. ດຽວຄ່ອຍກິນ ດຽວຄ່ອຍກິນ ມາພີ້. ມີລະບືດເປີດ ຍັບມານັ່ງພີ້ ຍັບມານັ່ງພີ້ ຖາມ. ເອົາແບບຕັ້ງແຕ່ກີ້ໂລດນະ. ເອົາຕັ້ງແຕ່ກີ້ໂລດ ຂໍໂທດເດີ. ບໍ່ເອົາຢາແຜນໂບລານ. ເຈົ້ານະຊື່ຫຍັງເກາະເຈົ້ານະ? ຊື່ບັກຄູນ. ບັກຄູນ. ປະມານນັ້ນແຫຼະ ເພິ່ນຊິເອີ້ນກັນ. ໂອເຄແຫຼະ ຕະກີ້ນະ ອັນເອົາຫຍັງຈຸໄຟນີ້ ມັນບໍ່ມີອັນນີ້. ຕິກາຍນີ້ບໍ່ມີ ແຕ່ກ່ອນນະ ແຕ່ກ່ອນນີ້ບໍ່ມີ ບໍ່ມີໄຟ ແລ້ວກະຟັນເອົາອັນໄມ້ກໍ ເອົາໄມ້ ໄມ້ອັນ ເອີ້ນອັນໄມ້ເຮຍນະ ໄມ້ເຮຍ ແລ້ວກະຂົວ ຂົວ ແລ້ວກະເອົາອັນເຮຍຕາວຫັ້ນ ຍອງມັນ ຍອງ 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 ຫັ້ນປຸ້ນ ແລ້ວກະ ຖ້າເປັນທີ່ອ້ອຍໄຟ ເຊີບັນເນີນີ້ ແລ້ວກະເປິນີ້ ແລ້ວກະມັດ ມັດເອົາອັນຕອກມັດທີ່ນີ້ ແລ້ວກະມັດ ແລ້ວກະວາງໄວ້ຂີ້ດິນຫັ້ນ ແລ້ວກະເອົາອັນໜຶ່ງ ແລ້ວກະເຮັດຮານ ແລ້ວກະເຮັດຮານ ຖູ ປະຫັ້ນ ແລ້ວກະເອົາພື້ນປະ ປະ ປະ ຍອງ ຍອງ ຍອງຫັ້ນ ແລ້ວກະໄໝ້ເລີຍ ຖູເລີຍ ຖູກັນ ເຮັດໄດ້ໄດບາດນີ້ ປະຊື່ເດ້ ປະແລ້ວດັງໄຟນະ ເດີ ດັງໄຟແລ້ວກໍລຸກ ແລ້ວກໍໄປຫາພື້ນ ເອົາຫຍັງເຮັດໃຫ້ມັນລຸກ? ແລ້ວກໍລຸກຄົນດຽວ ບໍ່ແມ່ນ ກ່ອນມັນຊິລຸກນີ້ ລຸກເປັນໄຟແບບນີ້ ເອົາເຮັດແນວໃດ? ເຮັດແບບໃດ? ອັນລຸກອັນນ່າ ຮຽກເຫຍື່ອນະ ແລ້ວມັນເລີ່ມແມ່ນຮ້ອນກໍ ເຫຍື່ອ ແຕ່ມັນຮ້ອນນະໂຕ ປະໄປຮ້ອນເລີຍ ເຮີ້ຍ ລາວວ່າອັນເຫຍື່ອກໍຕົວອັນເຮັດເຫຍື່ອ ເຫຍື່ອກໍອັນນັ້ນ ແປວ່າເຮົາອັນ ເອົາຂີ້ເຫຍື້ອຕາວມາຖູໃສ່ ເອົາຕາວນະ ແລ້ວມັນ ໃສ່ຫັ້ນ ເວົ້າງ່າຍ ມັນຮ້ອນ ມັນໄໝ້ ມັນໄໝ້ແລ້ວມັນ ເກີດປະກາຍໄຟຂຶ້ນບໍ່? ແລ້ວຈຶ່ງເອົາຟືນມາໃສ່ນຳຫຼັງ ແບບດຽວກັບເຂົາເຈົ້າເຮັດຢູ່ປ່ານັ້ນຕະກີ້ ແລ້ວຄ່ຳແລ້ວກໍນອນຫັ້ນ ບ່ອນດຽວຫັ້ນ ແລ້ວກໍລຸກມື້ອື່ນຫັ້ນ ກິນມັນ ມັນນີ້ບໍ່ມີສຽມກົ້ນ ອູ້ ແຕ່ກ່ອນນະ ເຈົ້າເຮັດແນວໃດ ເຮັດແນວໃດ? ບໍ່ມີສຽມເນາະ ແລ້ວ ໂອ້ ຢາກກິນມັນ ບໍ່ມີເຂົ້າກິນ ກໍບໍ່ມີໝໍ້ ກໍບໍ່ມີຜ້າວ່າຊີ້ ແລ້ວກໍຍ່າງໄປໜ້ອຍໜຶ່ງກໍເຫັນອັນມັນຫວາຍກໍ ໂດຍ ມັນຫວາຍແລ້ວ ໂອ້ ເຮັດຈັ່ງໃດກໍບໍ່ມີສຽມແລ້ວ ແຕ່ກ່ອນເຮົາຄິດເບິ່ງ ຄິດເບິ່ງ ໂອ້ຍ ບໍ່ມີແລ້ວ ແລ້ວກໍຈັບມືຫັ້ນ ລຸກຂຶ້ນຫັ້ນໄດ້ ໂອ້ ໄດ້ກາຍນີ້ ເອົາມາແລ້ວມາຈີ່ເລີຍມັນນີ້ ອໍ ມາຈີ່ກິນ ຈີ່ຫັ້ນໄໝ້ໝົດ ກິນນີ້ຫຼາຍກໍບໍ່ແຊບ ຂອງໄດ້ກິນແຕ່ອັນນັ້ນລ້າໆເນາະ ກິນແຕ່ມັນເນາະ ຕະກີ້ຫຼົກເອົານີ້ມັນນະ ຈະຫຼົກເອົາ ກີ້ນີ້ຫຼົກເອົາ ໂອ້ ບັດນີ້ເສື້ອຜ້າເດ້ ໂສ້ງເສື້ອເອົາມາແຕ່ໃສຕະກີ້? ຕະກີ້ນີ້ໂສ້ງເສື້ອກໍບໍ່ມີແລ້ວ ບໍ່ໄດ້ໃສ່ຫຍັງເລີຍ ປະເປີຍເລີຍ ອັນ ປະອັນຊິງຊີ້ແຫຼະ ອັກດົງກັບປະເລີຍ ອັກດົງກັບປະ ອັກດົງກໍແປວ່າອັນນັ້ນຫັ້ນແຫຼະ ປະຄືກັນ ປະເລີຍ ບໍ່ໄດ້ໃສ່ຫຍັງ ກັບປະອີ່ຫຼີເລີຍເນາະ ອາການມີຍຸງຄົບປາດໂທ້ ຍຸງຄົບຫຍັງ? ອັນສາຍສັນ ສັນເຍີເຂົາກັດ ຕົວຍຸງ ພາສາຂອງເຂົາເຈົ້າຈະເປັນລາເຊັງ ລາເຊັງມັນຍຸງເນາະ ນະຍຸງ ກັດເຮົານີ້ ກັດໂຕເຮົານີ້ ບັດນ້ຳເດ້ ຈະໄປ ບັດນ້ຳໃນໄປໃຊ້ໄປອາບຢູ່ໃສ? ຢູ່ໃນພູພຸ້ນ ອັນຢາກກິນນ້ຳນີ້ລົງ ແລ້ວເອົາຕອງຫັ້ນ ແລ້ວກະເຮັດເປັນຮ່ອງ ແລ້ວກະຕັກກິນ ອັນແບບເຮົາຊິຕັກມາໃຊ້ນີ້ນະ ຕອງຄືແບບ ບັດເຮົາເອົາມາໃຊ້ມາຫຍັງເດ້ຫາບໍ່? ຈະມາກິນ ມັນມາກິນຢູ່ເທິງນີ້ ເຮັດຈັ່ງໃດເອົາ ກະດູກນີ້ ອັນມາເທິງຫັ້ນນີ້ກະ ຢາກກິນນ້ຳກໍລົງໄປກິນນ້ຳ ລົງໄປໄດ້ຂຶ້ນມານອນອີກນັ້ນເນາະ ລົງໄປອາບ ອາບຢູ່ຄອງພຸ້ນ ແລ້ວກະຮ້ອນແລ້ວກະໄປອາບຫັ້ນ ມາແລ້ວກະມານັ່ງ ບໍ່ມີໂສ້ງມີເສື້ອ ບໍ່ມີຫຍັງເລີຍນະ ເນາະ ແມ່ນ ທັງຍິງທັງຊາຍເລີຍ ແບບນັ້ນເບິດເລີຍ ບັດຜົວເມຍນີ້ເພິ່ນເຮັດກັນແນວໃດ? ບໍ່ໄດ້ ບັດຢູ່ນຳກັນນີ້ບໍ່ໄດ້ມີເວົ້າຫຍັງກັນເລີຍບໍ? ບໍ່ໄດ້ຜູກແຂນບໍ່ຫຍັງເດ້ເນາະ? ບໍ່ໄດ້ມັດແຂນມັດ ບໍ່ໄດ້ຫຍັງ ເຮົາເຮັດຈັ່ງໃດຊະ? ແບບເວົ້າກັນພໍ່ແມ່ຮູ້ ແລ້ວ ຈັກກັນຊີ້ກະຢູ່ນຳກັນເລີຍບໍ? ໄປອັນ ບໍ່ໄດ້ຈວບອັນນຳແມ່ຫັ້ນ ບໍ່ໄດ້ຈວບເທື່ອ ແລ້ວກໍໂລະໄປນອນໄປ ກິນໄປມັນແນ່ ກິນທີ່ມັນ ຕາວແຮບໍ່ມີຜ້າບຸກກັບຕາວນະ ບໍ່ມີ ກິນທີ່ມັນຕະຫຼອດໄປ ຕາວເຂົາເຈົ້າກິນຍອດມັນຫັ້ນ ຍອດຕາວ ເວົ້າເລື່ອງຜົວເລື່ອງເມຍຄືໄປຮອດມັນແລ້ວບັດ ເນາະ ມັນມັນເດ້ ລາວຖາມວ່າ ເນຍ ຜົວເມຍເອົາກັນເຮັດແນວໃດ? ບໍ່ໄດ້ເຫັນເທື່ອ ບໍ່ໄດ້ຈວບເທື່ອ ບໍ່ ຕອນນ່າ ສາວຕິກກັບໃບນຸ່ນເອົາກັນ ເຂົາຈັ່ງໃດ? ເຂົາຊິເອົາກັນຜົວເມຍນະ ແບບວ່າພໍ່ແມ່ທັງນັ້ນທັງນີ້ໄປຄຸຍກັນບໍ່ ຫຍັງຊີ້ມາ ຫຼືວ່າຈັ່ງໃດ? ໄປນອນອັນຄົນລະທາງກໍ ຄົນລະອັນ ຄົນລະທາງ ໄປຄົນລະທາງ ນອນໄປກິນໄປ ນອນແຕ່ໄປຄົນດຽວ ບໍ່ມີໝູ່ນຳ ນອນໄປແຕ່ຄົນດຽວຫັ້ນ ແລ້ວໄປຮອດອັນຫ້ວຍໜຶ່ງ ແມ່ນແຫຼະ ມີຮອຍຕີນ ແລ້ວກໍຕົກຫັ້ນ ແລ້ວກໍເລາະຂຶ້ນຈວບ ຈວບນີ້ເອົາກັນເນາະ ຈວບແລ້ວກໍເຂົາກໍຊີ້ຢູ່ຫັ້ນແຫຼະ. ໂອ້ຍ ຕາຍແລ້ວ ວ່າແລ້ວນະ ມັນຕ້ອງເປັນອັນນີ້ບໍ່? ມັນກໍແມ່ນຄວາມລາວຫັ້ນແຫຼະເນາະ ຖືກ ຖືກ ແມ່ນລະ. ໂອ້ຍ ເອົາຕໍ່ ເປັນກໍເປັນ ຈຳພໍ່ໃຫຍ່ເມື່ອວານນີ້ເນາະ ພໍ່ໃຫຍ່ກໍຕ້ອງເອົາແຕ່ປາກັນຈັກບໍ່. ບໍ່ໃຊ່ຄວາມເວົ້າ ນີ້ແຫຼະ ຄວາມເປັນຈິງເດ້ລາວກໍ ເອົາ ຕໍ່ບາດນີ້ ຖາມເລື່ອງລູກດູ ບັດນີ້ລູກໄດ້ເຕົ້ານະ ຕໍ່ ໄດ້ ບັດນີ້ ຫຼັງຈາກນັ້ນແລ້ວ ໄດ້ລູກໄດ້ເຕົ້າໄດ້ເຮັດຈັ່ງໃດບັດນີ້? ອັນ ແລ້ວແມ່ລາວເກີດມາຍັງລູກ ບັດລູກອອກນີ້ ເຮັດແນວໃດ? ອອກເຮັດຈັ່ງໃດ? ອັນບັດລູກອອກວ່າ ບໍ່ມີຫຍັງ ບໍ່ມີຫຍັງ ມີເອົາແຕ່ອັນກ້ວຍນີ້ ໃບຕອງກ້ວຍ ແລ້ວກໍຫຸ້ມ ຫຸ້ມໄວ້ລູກ ອໍ ຫຸ້ມອັນໄວ້ລູກຫັ້ນ ອັນຕັດເຮລູກເດ້ ຕັດໄສ້ລູກນະ ເອົາຫຍັງຕັດ? ອັນໄສ້ນີ້ ເອົາອັນໄມ້ເຮຍແລ້ວກໍຕັດ ອໍ ໂອ້ ຕິວໄມ້ ຕິວໄມ້ ເອົາຕິວ ສະບາຍດີເດີ ຊ່ອງສາວນົກ ໂອ້ຍ ສະບາຍດີເດີ ຊ່ອງບ່າວ ສະບາຍດີ ບ່າວຂີ້ແກ້ວເດີ ບ່າວຂີ້ແກ້ວ ໂດຍ ໂດຍ ສະບາຍດີ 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 ໂດຍ ບ່າວຍາວ ບ່າວບຸນ ບ່າວຕູນ ບ່າວເມກ ໂດຍ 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 ສະບາຍດີເດີ ສະບາຍດີ ເນາະ ຕໍ່ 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 ເອົາ ໄດ້ລູກແລ້ວ ໄມ້ເຮຍຕັດເມື່ອກີ້ນີ້ ໄມ້ເຮຍຕັດເນາະ ບັດລ້ຽງ ໄມ້ເຮຍຕັດ ລ້ຽງລູກໄດ້ເອົາຫຍັງປ້ອນມັນ? ແລ້ວຍ່ອງລູກນີ້ ເອົາທີ່ມັນຫັ້ນ ມັນແລ້ວກໍລຸກມາແລ້ວກໍຈີ່ເຜົາຫັ້ນ ຈີ່ ອໍ ແລ້ວເປື່ອຍແລ້ວກໍປ້ອນສູ່ລູກຫັ້ນ ຍັດໃສ່ປາກລູກຫັ້ນ ຈີ່ມັນໃຫ້ມັນສຸກ ໂອ້ ແບບ ປ້ອນລູກບາດ ແທນເຂົ້າ ຄືເຂົ້າ ໂອ້ ກໍມີວິທີຂອງເພິ່ນເນາະ ແມ່ນ ຖ້າບໍ່ມີມັນ ຢາກຮູ້ວ່າບໍ່ມີມັນນີ້ຊິເຮັດຈັ່ງໃດ? ພໍຟັງເວົ້າມີແຕ່ມັນຢ່າງດຽວນີ້ ມັນນັ້ນເປັນຫຼັກ ຫຼັກໆ ມັນນະເນາະ ມັນ ຄືລາວນີ້ ຄືເຈົ້ານີ້ເກີດຢູ່ໃນປ່າໄດ້ບໍ່? ເຈົ້າເກີດໃນປ່າບໍ່? ເກີດຢູ່ປ່າ ປ່າໝົດເທົ່ານີ້ນະ ເກີດໃນບ້ານມີແຕ່ຜູ້ດຽວ ຜູ້ນ້ອຍໆຢູ່ຫັ້ນແຫຼະ ເກີດມາໄດ້ເຫັນຢູ່ປ່າ ເຫັນແຕ່ປ່າເລີຍນະເນາະ ໂອ້ ພີ່ນ້ອງເອີຍ ກ່ອນນີ້ຢູ່ປ່າ ໂອ້ ເກີດທີ່ປ່າຫັ້ນ ອັນນີ້ກໍເກີດຢູ່ປ່າ ອີ່ຫຼີຫັ້ນກໍເກີດຢູ່ປ່າ ປ່າເບິດ ກາຍນະ ຄືເວົ້າລາວເປັນນີ້ ຄາຕອນໃດ? ຕອນບ່າວບຸນນຳເຂົ້າໄປເຈີນີ້ບໍ? ຫຼືວ່າເວົ້າເປັນແຕ່ກ່ອນ? ຢູ່ປ່າຫັ້ນແລ້ວກໍຢູ່ໄປຢູ່ມາ ແລ້ວກໍຍ້າຍໄປຍ້າຍມາ ເຫາະໄປເຫາະເຄື່ອງ ນັກເປເຄື່ອງກໍໂຍນຖິ້ມໄປເບິດ ເຄື່ອງນີ້ໄດ້ຢູ່ທີ່ບ້ານນາກອງຫັ້ນ ແລ້ວກໍ ມັນໜັກ ໜັກ ໄດ້ຫຼາຍໜັກກໍຖິ້ມໄປນຳ ປີກາຍນີ້ບໍ່ມີເຄື່ອງ ແລ້ວຍ່າງມາແລ້ວເຈີອັນ ແລ້ວທະຫານຫັ້ນ ແລ້ວໄປໂລະອັນຍິງຮອກ ແລ້ວເຈົ້ານີ້ປະໂຄຍປະຮີນີ້ ໂອ້ ບໍ່ໄດ້ ໄປເອົາໂຊງນຳແຕ່ທະຫານຫັ້ນ ກໍຄືລາວລົງມາ ລາວລົງມາແລ້ວລາວພໍ້ແບບ ປະເປີດລົງມາເລີຍນີ້ນະ ແມ່ນບໍ່? ເຈີ ລົງມາພໍ້ທະຫານ ທະຫານຫັ້ນ ແລ້ວເພິ່ນໃຫ້ໄປເອົາເສື້ອຜ້າ ເສື້ອຜ້າ ເອົາຜ້າ ເອົາເຊື່ອມ ກັບໄຟ ກັບໄຟນີ້ຫັ້ນ ກັບຢາສູບ ເພິ່ນເອົາໃຫ້ ເຂົາກໍເອົາ ເຂົາເອົານີ້ລອຍຫັ້ນນີ້ ມັນຫຼອນຕີຫຼອກກ່ອນນະ ຄືນພູກໍປານນັ້ນ ໂອ້ ໜັກ ໜັກເຂົ້ານີ້ ເຂົ້າທີ່ເພິ່ນເອົາໃຫ້ຫັ້ນບໍ່? ເຂົາກໍເອົາ ແລ້ວໄປຮອດອັນຕູບອັນນີ້ແຫຼະຢູ່ປ່າ ແລ້ວກໍນອນຫັ້ນພັກຜ່ອນໜ້ອຍໜຶ່ງ ອອກມາ ແລ້ວກໍມີຜ້າແລ້ວ ມີໂຊງ ມີເຊືອກ ພວກນີ້ແລ້ວກໍຕັດເຕົ້ານີ້ ຕັດເຕົ້າແລ້ວກໍໄດ້ ບັດ ດຽວ ບັດຜົມເດ້ ເອົາຫຍັງຕັດ? ຜົ ຜົມຍາວ. ແຕ່ກ່ອນນີ້ ໂອ້ ມີຜົມນີ້ ເອົາຜ້າຕັດ ຜ້າເລີຍ. ນອນແລ້ວຕັດຫຼືບໍ່? ຕອນບໍ່ທັນມີຜ້າ. ອັນບໍ່ມີ ຜ້າ ບໍ່ມີເດ້. ອັນບໍ່ມີຜ້ານີ້ບໍ່ໄດ້ຕັດ ປະເລີຍ ປະເລີຍ. ປະໃຫ້ມັນ ຄືຜູ້ຍິງນີ້. ໂອ້ ຄືແບບປ່າແທ້ໆນະພີ່ນ້ອງ ເວົ້າໄດ້ຄືຄົນປ່າແທ້ໆແຫຼະເນາະ. ແມ່ນ ປ່າຄັກໆເລີຍແຫຼະ ຟັງວ່ານີ້ ລ່າສັດ ບໍ່ມີຫຍັງເລີຍເນາະ. ເອົາຫຍັງໄປຍິງ? ໂອ້ ບໍ່ມີຍິງແຫຼະ. ສັດປ່ານີ້ຫຼາຍບໍ່? ປ່ານີ້ ໜູກະຮອກກະແຕນີ້ຫຼາຍບໍ່? ອັນກະແຕກະຮອກບໍ່ມີ ສຶກແລ້ວ ບໍ່ມີແລ້ວ. ບໍ່ມີ ບໍ່ມີແບບວ່າຊິໄດ້ກິນໄດ້ແນວ. ແຕ່ວ່າເຫັນຫຼາຍບໍ່? ເຫັນແລ່ນຫຼາຍບໍ່? ມີຢູ່ບໍ່? ແລ້ວກໍໄປໂລໄປຫັ້ນ ແລ້ວກໍເຫັນ ເຫັນຂ້າງ ເຫັນຮອກ ເຫັນ ໃສ່ແຫ້ວເອົາເນາະ. ໃສ່ແຫ້ວເອົາເປັນບໍ່? ໃສ່ແຫ້ວ ໃສ່ແຫ້ວນີ້ ໂອ້ ກ່ອນນີ້ບໍ່ມີ ບໍ່ມີບໍ່? ບໍ່ສ້າງ ແຫ້ວນີ້ມັນຊິເອົາຫຍັງໄປຕັດ? ເອົາຫຍັງໄປຕັດ? ຕະກີ້ເອົາໝູປ່າ ເອົາເຮັດຈັ່ງໃດເອົາ? ຕອນບໍ່ມີອຸປະກອນ. ໝູປ່າເຮັດເອົາບໍ່? ພໍໄດ້ສ້າງຂຶ້ນມາຈາກທຳມະຊາດນີ້ແຫຼະ. ສ້າງ ບໍ່ໄດ້ກິນ. ໂອ້ ບໍ່ໄດ້ກິນເນາະ. ກິນແຕ່ມັນນີ້. ໝູປ່ານີ້ຫາມາເປັນຫວ່າງຊ່ວງຄົນລາວໄປຮຽນ ແລ້ວຄົນລາວໄປໃສ່ແຫ້ວປະໄວ້ເນາະ. ແລ້ວເຂົາເຈົ້າໄປເຫັນ ປີນີ້ ປີນີ້ແລ້ວກໍເອົາເສື້ອມານຳ ມາຢູ່ ຮຽນ ຮຽນໝົດນະ ຮຽນໝົດ. ໂດຍ ແລ້ວກໍເອົາເຄື່ອງໄວ້ເຮັດຊື່ໆ. ກ່ອນນີ້ ໂອ້ ດັ້ງເດີມນີ້ກໍບໍ່ມີຫຍັງນັ້ນເນາະ. ດັ້ງເດີມ ຄືວ່າຢູ່ ເຮັດຫຍັງບໍ່ໄດ້ ອາໄສຢູ່ແບບໃນທຳມະຊາດ ແບບບໍ່ເດືອດຮ້ອນເນາະ ສັດຫຍັງເລີຍນະ ແບບວ່າກິນເຜືອກກິນມັນໄປ. ກໍຮັກສາປ່າເດ້ ຕົ້ນໄມ້. ແມ່ນ ຄືຕ່າວທີ່ເຂົາກໍກິນຈົ່ງໄວ້ນະ ຄືມັນກິນຈົ່ງໄວ້ ກິນເພື່ອວ່າເຂົາເຈົ້າຈະໝູນຮອບປີໜຶ່ງສອງປີຂຶ້ນມາໝົດແລ້ວ ເກົ່າຈະໝູນວົງວຽນນັ້ນ. ເວົ້າງ່າຍ ເຂົາເຈົ້ານີ້ຢ້ານຊ້າງພວກນີ້ນະ ບໍ່ໄປໝໍ້ຊ້າງນະ ເຂດໃດມີຊ້າງເຂົາເຈົ້າຈະບໍ່ໄປ. ຄືເຂດໃຕ້ນີ້ຊ້າງບັກຫຼາຍຫັ້ນນະ 30-40 ໂຕນີ້ບໍ່ໄດ້ໄປໝໍ້ແລ້ວເນາະ. ບໍ່ໄດ້ໄປໝໍ້. ຢ້ານ ຊ້າງ ທີ່ຢ້ານກວ່າໝູ່ແມ່ນຢ້ານຊ້າງແຫຼະ. ເອີ ຢ້ານຊ້າງ ມັນໄລ່ເດ້ເນາະ ຊ້າງປ່າຊ້ຳ. ມີເສືອບໍ່? ເສືອ ເສືອນີ້ ເຄີຍເຫັນເສືອຢູ່ບໍ່? ບໍ່ ບໍ່ເຄີຍເຫັນຈັກເທື່ອ. ແຕ່ຊ້າງນີ້ພໍຮູ້ເນາະ ແບບຢູ່ປ່າກໍບໍ່ເຫັນ. ທີ່ນອນໄປຫາກິນກໍກິນແຕ່ມັນ. ເຫັນ ເຫັນ ບໍ່ມີຫຍັງ ບໍ່ມີອັນນີ້ອັນນັ້ນແຫຼະ. ໂອ້ ແຕ່ກ່ອນນີ້ທຸກຂະໜາດ. ມີກຸນແຕ່ມັນຕະຫຼອດນີ້. ດຽວນີ້ເດ້ ດຽວນີ້ສະບາຍແລ້ວ ສະບາຍແລ້ວບໍ່? ດຽວນີ້ແຮງສະບາຍນະ. ສະບາຍຕະຫຼອດນະ ສະບາຍຕະຫຼອດເລີຍ. ອັນນີ້ເປັນນ້ອງ ເອີ ນີ້ເປັນອ້າຍບໍ່? ນີ້ເປັນອ້າຍ ມັນເປັນນ້ອງເນາະ. ອັນຜູ້ນີ້ບໍ່ ຄືວ່າບໍ່ໄດ້ອາບນ້ຳ 3 ປີນີ້? ຜູ້ນັ້ນແຫຼະ ນີ້ແຫຼະ. ເປັນຫຍັງ ບໍ່ຢາກອາບບໍ່? ບໍ່ຮູ້ເດ້ ເຮົາຊິມາຖາມນຳກັນ. ທາງອ້າຍເພິ່ນວ່າບໍ່ໄດ້ອາບນ້ຳ 3 ປີ ແມ່ນແທ້ບໍ່? ເປັນຫຍັງຈັ່ງບໍ່ອາບ? ກະອາບແລ້ວ ກະອາບບັນ 3 ປີແລ້ວນະ. ຫຶ? ກະອາບແລ້ວ ອາບແລ້ວ. 3 ປີອາບເທື່ອໜຶ່ງ. ໜັກ ໜັກ 3 ປີອາບຄັ້ງໜຶ່ງ. ເປັນຫຍັງຄືບໍ່ອາບ? ບໍ່ຢາກອາບບໍ່? ກໍບໍ່ອາບ. ໂອ້ ບໍ່ຄັນບໍ່? ມັນບໍ່ຄັນໂຕບໍ່? ເອີ ກໍບໍ່ຄັນ. ບໍ່ຄັນບໍ່ຫຍັງ. ຫາກກັນ ມັນຮ້ອນແດ່ກໍບໍ່ໄດ້ອາບນ້ຳຈັກດີວ່າ. ອໍ ບັດຫຼາຍປີແລ້ວເນາະ. ຫຼາຍປີແລ້ວບໍ່ອາບ. ລາວມີເມຍຢູ່ບໍ່? ມີລູກມີເມຍຢູ່ບໍ່? ລາວມີເມຍບໍ່? ບໍ່ມີ. ອ້າຍເອກເຄີຍມີເມຍບໍ່? ນັ້ນແຫຼະ. ເຈົ້າມີເມຍບໍ່? ອ້າຍເອກເຄີຍເອົາເມຍບໍ່? ເຄີຍເອົາບໍ່? ໂອ້ ເຄີຍນະ. ໂອ້ ຜູ້ຄິດໜັກປານນັ້ນບໍ່? ດຽວເນາະ ບໍ່ຊິຄິດພໍ້. ຖາມເລື່ອງໃຫຍ່ແລ້ວບັດນີ້. ຄິດກ່ອນ ຄິດກ່ອນ. ຖາມເລື່ອງນີ້ບໍ່ໄຫວແລ້ວ. ວ່າຈະຊິເວົ້າໄດ້ບໍ່ໄດ້ນະ ລາວກໍ ເນາະ ບໍ່ຕິລາວແລ້ວນີ້. ເອີ ເຄີຍມີຢູ່ບໍ່? ເຄີຍເອົາເມຍບໍ່? ຜ່ານມານີ້. ຜ່ານມານີ້ບໍ່ຍັງແຫຼະ. ຍັງເລີຍ. ເອີ ກໍບໍ່ແປກດອກ. ບໍ່ອາບນ້ຳບໍ່? 3 ປີອາບນ້ຳເທື່ອໜຶ່ງເນາະ. ເອີ ມັນບໍ່ຢາກອາບບໍ່? ເປັນຫຍັງ? ເຈົ້າຈັກມື້ອາບນ້ຳເທື່ອໜຶ່ງ? ເຮົານີ້. ໂດຍ. ອາບຄືກັນບໍ່ເຈົ້າກະ? ອັນໄປເຮົານີ້ແລ້ວກະເຮົາກະອາບ. ຈັກມື້? ມື້ໜຶ່ງອາບມື້ໜຶ່ງບໍ່? ສອງມື້. ສອງມື້. ສອງມື້ອາບເທື່ອໜຶ່ງ. ມື້ໜຶ່ງ ມື້ສວາຍອາບ. ແລງກະອາບ. ອໍ ອາບມື້ໜຶ່ງສອງເທື່ອ. ອາບມື້ໜຶ່ງສອງເທື່ອ. ເອົາຕອນຢູ່ປ່າເດ້. ຕອນຢູ່ປ່າ. ເອົາຕອນຢູ່ປ່າເລີຍ. ປ່ານີ້ ໄປຢູ່ປ່ານີ້ກະ ໄປໂລະປ່າຫັ້ນ ຮ້ອນ ແລ້ວກະໄປອາບນ້ຳ. ຍັງໄດ້ອາບຢູ່ລາວນະ. ແລ້ວກໍລົງຮີບລົງຫັ້ນ. ໂອເຄ ບັດນີ້ສາເຫດທີ່ລາວບໍ່ອາບນີ້ເປັນຫຍັງ ບອກໄດ້ບໍ່? ອັນນີ້ກະ ບໍ່ອາບ ໄປໂລະໄປ ແລ້ວກໍມານັ່ງວອກທຳເຮືອນ ແລ້ວໄປອາບແມ່ ບໍ່ອາບ ນອນເລີຍມຶງອະ. ແຕ່ລະມື້ ປະມານນີ້ ກໍຕ້ອງບໍ່ຢາກອາບ ກໍຕ້ອງບໍ່ຢາກອາບເນາະ. ແລ້ວກໍໄປໂລະໄປ. ດຽວນີ້ໄດ້ອາບຢູ່ບໍ່ດຽວນີ້? ດຽວນີ້ອາບຢູ່. ອາບຢູ່ນະ ມັນຮອດ ອັນນັ້ນກໍອາບເທື່ອໜຶ່ງ ກໍແຕ່ກ່ອນອາບນີ້ເຢັນແທ້ເຢັນວ່າ ເຢັນແທ້ ບໍ່ອາບ ບໍ່ອາບບໍ່ໄດ້. ໂອ້ ເຂົ້າໃຈແລ້ວ ສົງໄສເຄີຍອາບແບບ ຊ່ວງໜາວ ຊ່ວງມັນໜາວແລ້ວມັນເຢັນແຮງເດ້ ບໍ່ອາບເລີຍບາດນີ້ ບໍ່ອາບເລີຍ. ໂອ້ ແມ່ນ ແນວນັ້ນບໍ່? ໂອ້ ມັນເຢັນ ເຢັນໂພດເນາະ. ເອີ ເຢັນ ເຢັນ ບໍ່ອາບບໍ່ໄດ້. ມັນຟາດ ໜາວແຮງ ໜາວນະ ນອນປ້າເຢັນ ເພາະວ່າ ເພາະວ່ານອນຕອນຕະກີ້ບໍ່ໄດ້ມີຜ້າຫົ່ມແມ່ນບໍ່? ເອີ ແມ່ນໆ ລາວເສື້ອຜ້າກໍບໍ່ມີເນາະ. ເອົາແຕ່ໃບຕອງຕຸ້ມໃບຕອງຫໍ່ຊື່ໆ. ເອີ ຕ້ອງຫໍ່ຊື່ໆ ລົດໜາວ ເສື້ອຜ້າກໍບໍ່ໄດ້ມີເນາະຕອນນັ້ນ ບໍ່ມີແລ້ວເນາະ. ຄືລາວເວົ້າ ປັກໝາກກ້ອຍກໍເລີຍກໍປະເບິດ. ເວົ້າງ່າຍ ນອນໃນນີ້ນະ ນອນມີແຕ່ໃບຕອງເດືອງ ປູໄວ້ກັບມຸ້ງໃນເນາະ. ມີແຕ່ ເບິດເທົ່ານັ້ນແຫຼະເນາະ. ໂອ້ຍ ເວົ້າແລ້ວປ່າແຫຼະເນາະ. ແມ່ນ ບໍ່ມີຫຍັງເລີຍນະ ທຳມະຊາດ ເນາະ ທຳມະຊາດແຮງ. ແມ່ນ ອັນນີ້ຄືຈຳລອງຄືພີ່ນ້ອງເນາະ. ໂອ້ ແຄ່ລາວເວົ້າມານີ້ກໍ ໂອ້ ຮູ້ເຫັນພາບ. ແມ່ນ ໂອ້ ມີແລ້ວຈົນອືດເຮີ້ຍ. ລາວກິນ ກິນໃຫ້ກິນຊະເນາະ ກິນຊະບາດນີ້. ເອີ ກິນ ກິນບາດນີ້ ແບບແລ້ວ ກິນ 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 ກິນເລີຍ. ເອີ ເອົາ ກິນກ່ອນ ກິນກ່ອນ. ເອົາ ສ່ຳນີ້ກໍພໍນຶກພາບອອກແລ້ວແຫຼະ ເຮົາກໍໄດ້. ເອົາ ກິນ. ໂດຍ ຖ້າໃຫ້ມັນເລິກກວ່ານີ້ມັນກໍຍາກເນາະ. ບໍ່ ເລິກໆ ມັນກໍບໍ່ເຫັນພາບຄືເກົ່າ. ບໍ່ເຫັນພາບຄືເກົ່າ ເນາະ. ເລິກເຂົ້າ ຕ້ອງໄປເຫັນ ພາບຕອນທີ່ເພິ່ນຢູ່ແບບນັ້ນດີເນາະ. ໄປເຫັນດຽວນີ້ຂ້ອຍວ່າກໍຄືຊິບໍ່ຄືເກົ່າ. ບໍ່ຄືເກົ່າ ເພາະວ່າມັນມີຂອງ ມັນມີສຽມ ມີພ້າ ມີຫຍັງເນາະ ກໍຕ້ອງມີໝໍ້ບໍ່ ດຽວນີ້ມີແລ້ວເນາະ ເພິ່ນເອົາໄປເນາະ. ຫັ້ນເດ ມັນກໍ ເວົ້າງ່າຍ ກ່ອນບ່າວບຸນນຳຊິໄປພໍ້ນີ້ ເພິ່ນມີຫຍັງແດ່ເນາະ? ສ່ວນຫຼາຍກໍໝໍຍັງບໍ່ມີເທື່ອ ເປັນໝໍເປັນຖ້ວຍຍັງບໍ່ມີເທື່ອ. ເຂົາກິນຍັງບໍ່ໄດ້ກິນເຂົ້າເທື່ອນະ. ອໍ ກໍຄືຂອງກິນນີ້ຈະ ເຂົາເຈົ້າຈະມາຢູ່ ແຕ່ວ່າມາເທື່ອໜຶ່ງມັນຈະໄດ້ເຂົ້າໄປໜ້ອຍເນາະ ເທື່ອລະໂລ 2 ໂລ ເຂົາເອົາໝູມາແລກນະ. ເອີ ວ່າຫວາຍ ຫຼືວ່າຫວາຍຕົວເປັນເສັ້ນຫັ້ນແດ່ ແລ້ວກໍຍອດມັນແດ່ ມາແລກເອົາ ໄດ້ 2 ໂລໄປ ແລ້ວກໍກິນໝົດແລ້ວກໍແລ້ວ. ແບບຕົ້ນກຳເນີດເພິ່ນແທ້ໆ ມາແຕ່ໃສນີ້? ເຂົາເລົ່າວ່ານີ້ ເຂົາເຈົ້າແມ່ນຄືຊິແມ່ນ ຄືຕອນສະໄໝແຕ່ກີ້ນີ້ ຕ້ອງຖາມ. ເອີ ເຂົາເຈົ້າໜີເຂົ້າປ່າ ກິນຍັງບໍ່ທັນເປັນຢູ່ນີ້ນະ ຄືເບິ່ງນະ. ລາວກິນຍັງບໍ່ເປັນເນາະ. ບໍ່ຍອມກັດອີກໄດ໋ລາວ. ບໍ່ແນ່ວ່າເຂົາເຈົ້າ ລາວຍັງບໍ່ຂາດ. ແຕ່ວ່ານີ້ ແຊບບໍ່? ຄ່າວໆ ແຊບເນາະ. ເອົາ ແຊບຢູ່ພີ້ເພິ່ນວ່າຈັ່ງໃດ? ແຊບພາສາ ພາສາຕອງຫຼຽງ ພາສາຕອງຫຼຽງວ່າຈັ່ງໃດ? ແຊບຫຼາຍໃຈ ແຊບຫຼາຍໃຈ. ເອີ ຫຼາຍໃຈ ຫຼາຍໃຈ ຫຼາຍໃຈ. ເກືອບແມ່ນຫຼາຍໃຈ ເກືອບແມ່ນຫຼາຍໃຈ ຍັງໜ້ອຍໜຶ່ງ. ຫຼາຍໃຈ ຫຼາຍໃຈ. ເອີ ຄືສັ່ນແທ້ເນາະ ເປັນຈັ່ງໃດ? ສັ່ນ. ເອົາຖ້ວຍຕົ້ມນຳ. ເອີ ເອີ ຍັງບໍ່ເປັນເນາະ. ນີ້ໆ ເອີ ຕ້ອງໃສ່ໂລດບາດນີ້. ເພິ່ນບໍ່ເຄີຍໃຊ້ເດ້ ບໍ່ມີກໍມັນນີ້. ບໍ່ ຕຽງລອງຖາມເບິ່ງດູ ຈຸດກຳເນີດເພິ່ນນະ ເພິ່ນຈັກບໍ່? ດຽວໃຫ້ລາວ ໃຫ້ລາວກິນກ່ອນ. ອາການໜ້າຈະເປັນຊ່ວງໜີສົງຄາມນັ້ນແຫຼະ. ແມ່ນ ແຕ່ວ່ານີ້ລຸ້ນແຕ່ເຮົານີ້ ແມ່ນ ແມ່ນ ລຸ້ນຫຼັງແລ້ວເພິ່ນກໍຈະ ໄປໄດ້ອອກສັງຄົມນີ້ແຫຼະເນາະ. ແມ່ນ ອາດຈະບໍ່ຮູ້ ເພາະວ່າພໍ່ແມ່ພຸ້ນຊິຮູ້. ແມ່ນ ແຕ່ລາວເກີດມາຢູ່ປ່າ ລາວກໍຊິບໍ່ຈັກ ບໍ່ຈັກຫຍັງອີກນະ. ບໍ່ ເພິ່ນຕ້ອງເວົ້າໃຫ້ຟັງແຫຼະ ອາດຈະຮູ້ດີຜູ້ອັນນ່າ ເຂົາຫັ້ນແຫຼະ. ເອີ ແມ່ນ ໝູ່ມາບາງແລ້ວນີ້ນະ. ຜູ້ນັ້ນລະແມ່ນ ລາວນີ້ຜະລິດລູກຫຼາຍກວ່າໝູ່ເລີຍ. ເອີ ຜູ້ນັ້ນຜູ້ທີ່ເປັນຫົວໜ້າເຜົ່ານະ ຫົວໜ້າເຜົ່າ. ໂອ້ຍ ລາວບໍ່ໄດ້ມາເນາະ ລາວໄປຖາມ. ແມ່ນ ອັນນີ້ກໍແມ່ນລູກລາວໝົດເລີຍນະ. ບໍ່ ແມ່ນລູກລາວເບິດເລີຍ. ລູກພໍ່ຄິງ ລູກພໍ່ຄິງ ເພິ່ນລູກຜູ້ນີ້. ແຕ່ວ່າຜູ້ຍິງນະແມ່ນຜູ້ນັ້ນພຸ້ນທີ່ຮູ້ດີທີ່ສຸດ. ຜູ້ຢູ່ປ່າພຸ້ນນະ. ໂອ້ ນັ້ນລາວຈະໄດ້ພາສາມາລາດີທີ່ຫຼາຍທີ່ສຸດນະ. ພາສາມາລາດີນະ ພາສາມາລາດີ. ທັງເບິດນະ 20 ຄົນຕິ? ດຽວນີ້ 20 ເນາະ ແຕ່ວ່າ ແມ່ນລູກແມ່ນຫຼານລາວເບິດນະ ຟັງກ່ອນ. ແລ້ວມາເພີ່ມຜູ້ໜຶ່ງກໍຄືບ່າວຊົງຫັ້ນ ລາວແຕ່ກີ້ລາວເຂົາເຈົ້າເອົາໄປຂາຍໃຫ້ຄົນໃນເມືອງນະ. ແລ້ວບ່າວບຸນນຳນີ້ໄປນຳເອົາມາຄືນຢູ່ນາແວນ. ເຂົາມາຫວ່າງເດືອນແລ້ວນີ້ເນາະ. ໂດຍ ແມ່ນ. ເຈົ້າພໍຮູ້ຢູ່ວ່າຈຸດກຳເນີດຊົນເຜົ່າເຈົ້າມາແຕ່ໃສ? ຈຸດເກີດຂອງເຈົ້ານະ ພໍ່ແມ່ນີ້ເພິ່ນມາແຕ່ໃສ? ຈັກຢູ່ບໍ່? ຈັກກໍບໍ່ຮູ້ລະ. ລາວຊິບໍ່ຈັກດອກ. ເກີດມາກໍຢູ່ໃນປ່າເລີຍເນາະ. ເກີດຢູ່ທີ່ປ່າຫັ້ນ. ພໍ່ແມ່ບໍ່ໄດ້ເວົ້າໃຫ້ຟັງບໍ່? ພໍ່ແມ່ບໍ່ໄດ້ເວົ້າໃຫ້ຟັງບໍ່? ພໍ່ແມ່ເຈົ້າ ພໍ່ແມ່ນີ້ກໍບໍ່ມີແລ້ວ. ເພິ່ນບໍ່ໄດ້ບອກສູ່ຟັງບໍ່ວ່າຂ້ອຍມາແຕ່ໃສຈັ່ງໃດ? ກ່ອນຊິໄດ້ໄປຢູ່ປ່ານະ. ຕ້ອງໄປຖາມເພິ່ນແຫຼະ ຄືວ່າແຫຼະເນາະ. ມັນຕ້ອງຜູ້ທີ່ວ່ານັ້ນເດ້ ຕຳອິດຕຳບໍ່. ແມ່ນ ຕຳອິດຕຳບໍ່ ຜູ້ເຖົ້າໆ ອາວຸໂສສຸດນະ. ຈັ່ງຊິຮູ້. ແຕ່ເຮົາກໍຢາກຮູ້ ເຮົາຖາມ ກໍບໍ່ມີຄົນເຖົ້າແລ້ວເນາະ ມີບໍ່? ມີ ແມ່ເຖົ້າ ແມ່ເຖົ້າ ປະຕູນັ້ນເດ້ ປະຕູແດງ. ລາວເວົ້າໄດ້ບໍ່? ໄດ້ ແຕ່ວ່າບໍ່ຄ່ອຍເຂົ້າໃຈປານໃດ. ແຕ່ຜູ້ເຖົ້າຈັນເພິ່ນຜູ້ອັນ ຜູ້ລາວອັນແລ່ນຄຸກຫັ້ນນະ. ແຕ່ວ່າບໍ່ເຄີຍຖາມຈັກເທື່ອດອກວ່າຕົ້ນກຳເນີດເຂົາເຈົ້າຢູ່ແນວໃດນະ. ອັນນີ້ກໍບໍ່ເຄີຍໄດ້ຖາມຈັກເທື່ອ. ໂດຍ ໂດຍ ມີແຕ່ສັນນິຖານກັນເອົາເອງຊື່ໆ. ກໍໜ້າຊິມີສ່ວນຢູ່ເນາະ ເພາະວ່າຕອນຍຸກສົງຄາມໂລກກີ້ນະພີ່ນ້ອງ. ແມ່ນ. ແລ້ວມັນອົບພະຍົບແຕກກະຈັດກະຈາຍກັນໜີເຂົ້າປ່າເຂົ້າດອນ ແລ້ວກໍອາດຈະບໍ່ໄດ້ອອກມາເລີຍ ຫຼືວ່າບໍ່ຈັກທາງອອກກໍບໍ່ຮູ້ເນາະ. ເພາະວ່າໜີ ຫຼືວ່າຈັ່ງໃດກໍບໍ່ ໜີເດ້. ອໍ ຢູ່ປ່າເຄີຍລຶ້ງແລ້ວຢູ່ເລີຍບາດນີ້. ໄປ ມີແຕ່ຂອບມົກຂອບໃຈຫຼາຍໆເດີ ບັດນີ້ເດີ. ໂດຍ. ຊິມາເລົ່າວິຖີຊີວິດ ແລ້ວກະເລື່ອງລາວໃຫ້ຟັງເນາະ. ຈັ່ງໃດກໍຂອບມົກຂອບໃຈຫຼາຍໆ ກະນີ້ແຫຼະ ມາຢູ່ນຳເພິ່ນກະທັງບ່າວບຸນນຳ ແລ້ວກໍທັງຫຼາຍໆຄູ່ຫຼາຍຄົນທີ່ເພິ່ນເບິ່ງແຍງຢູ່ ກໍຟັງຄວາມເພິ່ນນັ້ນແຫຼະເດີ. ມາຢູ່ແລ້ວກະ ເພິ່ນກໍພາມາໝ່ອງທີ່ດີໆແຫຼະບາດນີ້. ດີຢູ່ແລ້ວຫວາ ດີກວ່າຢູ່ປ່າເນາະ. ດີຢູ່ແລ້ວ. ຢູ່ປ່າແມ່ນບໍ່ຄັກປານໃດນະ. ມັນກໍບໍ່ຄັກແລ້ວ ຟັງເຈົ້າເວົ້າມານີ້. ຕອນຝົນຕົກນີ້ຢູ່ແບບໃດ ຕອນຝົນຕົກ? ຝົນຕົກນີ້ ຊົນຢູ່ຊີ້ບໍ່? ນອນໃຫ້ເບິ່ງດູ ເອົາ ກ່ອນຊິນັ້ນສາທິດໃຫ້ເບິ່ງດູ. ອັນນອນໃຫ້ເບິ່ງດູ ນອນ ເວລາເຈົ້ານອນ ເຈົ້ານອນຈັ່ງໃດ? ນອນແນວໃດ? ໄອ້ເອກລອງນອນດ້ວຍ. ນອນເບິ່ງດູ. ນອນ ນອນຄືນອນຢູ່ນຳ ໄອ້ຄຸນ ນອນດ້ວຍ ໄອ້ຄຸນນະ. ຕອນຢູ່ນຳປ່າ ໄອ້ອັນ ໄອ້ຄຸນ. ເອົາ ອັນນັ້ນ ຂໍອະນຸຍາດເດີ ອັນເອົາໄມ້ກ່ອນເດີ. ໂອເຄ ໃຫ້ເພິ່ນນອນເບິ່ງ ສາທິດເບິ່ງກ່ອນເນາະ. ນອນ ນອນ ນອນດູ. ເອົາເບິດສອງຄົນລະ. ນອນ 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 ລອງເບິ່ງດູ. ໄອ້ເອກລອງຂຶ້ນນອນດູ. ເອົາ ຊິໄດ້ເຫັນນຳກັນ. ໄປຊື້ອີກເນາະ. ອີກ ໂອ້ ລາວກໍພຸດປີ້ນເອົາແມ່ໄດ້. ແມ່ນ ແມ່ນ ປະມານນັ້ນ. ນອນ ເອົາ ໄອ້ເອກຂຶ້ນນອນເລີຍ. ຂຶ້ນນອນ. ເອົາໄປ ໄອ້ເອກໄປ. ເອົາ ມານອນຄ່ຳແລ້ວມາ. ຮອດເວລາເດ້ນີ້ ຊິປະມານນີ້ແຫຼະ. ຖອດເກີບອອກບໍ່? ແຕ່ກ່ອນເພິ່ນຍັງບໍ່ມີເກີບເດ້. ອັນນີ້ມັນປຽກ ຕ້ອງປີ້ນເອງເນາະ. ນອນເບິ່ງ ນອນເບິ່ງ ນອນເບິ່ງ. ສົມມຸດວ່າຜ້າຫົ່ມຫັ້ນນະ ແບບວ່າເອົາໃບຕອງນີ້ບໍ່ຫໍ່? ມັນໜາວ. ມີຫົ່ມຫຍັງ ມັນກໍເອົາ ບໍ່ມີຜ້າຫົ່ມແລ້ວເຮັດແບບ ເຮັດແນວໃດ? ປະໄວ້ກ່ອນນັ້ນນະ. ອໍ ຕ້ອງ ເອົາ ຫົ່ມເລີຍ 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 ຫົ່ມເລີຍ. ລອງ ລອງ ອັນນີ້ສາທິດໃຫ້ເບິ່ງພີ່ນ້ອງເນາະ. ສົມມຸດວ່າມັນໜາວ ເອົາ ນອນລົງບາດນີ້. ເປັນຈັ່ງຊັ້ນເນາະ. ນອນຄົດບາດນີ້. ອໍ ມັນແຮ່ງເຢັນກັນໄປຕື່ມໄດ້ສອງກ້ວຍນະ. ປະມານນີ້. ໂອ້ຍເນາະ. ໄອ້ເອກໄດ້ໜາວເລີຍ. ໄອ້ເອກໜາວບໍ່ ໜາວບໍ່? ໜາວ ໜາວ. ໜາວ ໜາວ. ຕຸ້ມຄືກັນ. ໂອ້ຍ ຜ້າຫົ່ມລາວບໍ່ງາມປານໃດ. ຈັບເດີ ປະມານນີ້. ໜາວເລີຍເຮັດ. ເອົາກົມ ຜ້າກົມຫົວ ຜ້າກົມຫົວ. ອັນນີ້ຄືຕອນໜາວນີ້ເນາະ. ແມ່ນ ແລ້ວກໍຄິດເບິ່ງພ້ອມວ່າເສື້ອຜ້າບໍ່ມີ. ບໍ່ມີ. ອາໄສແຕ່ໃບຕອງ. ໃສ່ເອໄອເອົາອອກ. ໂດຍ. ໃສ່ເອໄອແກ້ວກໍໄດ້. ໂດຍ. ສັ່ນໆ ພ້ອມ ໜາວໆ ໄດ້ສັ່ນເດ້. ຍຶກໆໆໆ ໜາວແລ້ວກໍເປັນທີ່ນີ້. ໂອ້ ນັ້ນເດ້ ຂອງແທ້ນີ້. ນີ້ປະມານນີ້ ສັ່ນແມ່ທາງນີ້. ສັ່ນແມ່ນີ້. ກະດ້າງເລີຍ. ແຂງກະດ້າງເລີຍເນາະ. ໜາວ ໜາວຈົນແຂງເລີຍນີ້. ບໍ່ສັ່ນເລີຍ. ໜາວແຮງ. ອັນນີ້ຄືຊີວິດແຕ່ກີ້ເນາະ ຊີວິດທີ່ເພິ່ນ ຈຳລອງໃຫ້ເບິ່ງ. ຄືຊຸດນັ້ນແຫຼະພີ່ນ້ອງເນາະ ທໍລະຫົດແຮງນີ້ຕິ. ເອົາ ໂອເຄລະບາດນີ້ເນາະ. ຢ່າງເພິ່ງຂອງກິນທຳມະຊາດ ແລ້ວກໍປ່າຢ່າງດຽວ. ໄປ ໄປ ຄ່ຳມືດປືດຕາແລ້ວບັດນີ້. ຂອບໃຈຫຼາຍໆເດີ ຂອບໃຈ ຂອບໃຈ. ນີ້ລະ ໂອເຄເນາະ ພີ່ນ້ອງເນາະ ກະນີ້ແຫຼະໃນການສາທິດ ອັນນີ້ກໍຖືວ່າແບບ ເອົາຄ່າວໆໃຫ້ເບິ່ງເດີພີ່ນ້ອງເດີ. ອັນນີ້ຖືວ່າເພິ່ນໄດ້ອອກມາຢູ່ພາຍນອກແລ້ວເນາະ ແຕ່ຕອນເພິ່ນຢູ່ພູຢູ່ເຂົາທີ່ຍັງບໍ່ທັນໄດ້ພົບໄດ້ເຈີທາງບ່າວບຸນນຳເນາະ ຫຼືວ່າ ຍັງບໍ່ທັນພໍ້ໃຜ ເພິ່ນກໍຊິຢູ່ກັນແບບຊີ້ ໃບຕອງແຫ້ງ ຢູ່ບ່ອນໃດແຫ້ງເບິດ ຍ້າຍໄປໝ່ອງໃໝ່ ໄປເລື້ອຍໆ ພີ່ນ້ອງ ໄປເລື້ອຍໆ ບໍ່ມີເສື້ອຜ້າໜ້າແພໃສ່ແມ້ແຕ່ໂຕດຽວ ປະເປີຍເລີຍພີ່ນ້ອງເນາະ. ຍາມນອນຟ້າລົງຝົນຕົກ ຫຼືວ່າຍາມກາງຄ່ຳກາງຄືນ ຜ້າຫົ່ມເປັນໃບຕອງໄມ້ເນາະ ຫຼືວ່າເປັນໃບໄມ້ໃບຕອງນີ້ແຫຼະ ທີ່ເພິ່ນຕຸ້ມ ນີ້ຊິເປັນປະມານນີ້ແຫຼະພີ່ນ້ອງເນາະ. ເອົາ ຂອບບຸນຂອບຄຸນຫຼາຍໆ ທັງພໍ່ແມ່ພີ່ນ້ອງ ແລະ FC ເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມຄລິບຈົນຈົບໂດຍບໍ່ຂ້າມໂຄສະນາ ສິ່ງທີ່ສຳຄັນເນາະ. ແລ້ວກໍຝາກພີ່ຝາກນ້ອງເປັນກຳລັງແຮງໃຈໃຫ້ກັບບ່າວຕູນ ແລະ ທີມງານແດ່ເດີພີ່ນ້ອງເດີເນາະ. ແລ້ວກໍບໍ່ວ່າກັນເນາະພີ່ນ້ອງເນາະ ຖ້າວ່າມັນຜິດພາດປະການໃດກໍກາບຂໍໂທດຂໍອະໄພນຳໄວ້ຫຼາຍໆເດີພີ່ນ້ອງເດີເນາະ. ສຳລັບຄລິບນີ້ໄປແລ້ວພີ່ນ້ອງ ຢູ່ດີມີແຮງ ເຈີກັນຄລິບໜ້າ ສຳບາຍດີເດີ.